ສະບາຍດີ ສະບາຍດີພີ່ນ້ອງເນາະ ສະບາຍດີ ສະບາຍດີໝູ່ເພື່ອນພີ່ນ້ອງສູ່ຜູ້ສູ່ຄົນເນາະ ທີ່ຢູ່ພາຍໃນ ແລະກະຕ່າງປະເທດເນາະ ທີ່ເຂົ້າມາຕິດຕາມຊ່ອງສາວສູນ. ມື້ນີ້ກະສາວສູນຊິມາພາທຸກຄົນເອົາໝາກໄມ້ເຂົ້າຕູ້ນຳກັນ. ທຳງານພີ່ນ້ອງ ທຳງານຈ້າ. ໝາກໄມ້ ໝາກໄມ້ ໝາກໄມ້ນຳເຂົ້າທັງນັ້ນເລີຍພີ່ນ້ອງເດີ. ໝາກໄມ້ນຳເຂົ້າຈາກຕ່າງປະເທດທັງນັ້ນນີ້. ບໍ່ແມ່ນຮ້ານສາວສູນເອງເດີ ໂຕນີ້ເປັນຮ້ານ ເປັນບ່ອນສາວສູນເຮັດວຽກເນາະ. ສາວສູນມາເຮັດວຽກຢູ່ນີ້ເນາະ ມາຂາຍເຄື່ອງຢູ່ນີ້ ພະນັກງານຂາຍຈ້າ. ສະບາຍດີສູ່ຜູ້ສູ່ຄົນເດີ ພີ່ນ້ອງສູ່ຜູ້ສູ່ຄົນ ຢູ່ພາຍໃນ ແລະກະຕ່າງປະເທດເດີ. ອັນນີ້ລູກຜັກ ລູກຜັກຈ້າ ລູກຜັກຈ້າ. ບໍ່ຮູ້ວ່າໂລເທົ່າໃດພີ່ນ້ອງເອີຍ ຍັງບໍ່ໄດ້ຖາມເຈ້. ຍັງບໍ່ຮູ້ວ່າໂລເທົ່າໃດ ຍັງບໍ່ໄດ້ຖາມຢູ່. ຕ້ອງໄດ້ແຊ່ເຢັນພີ່ນ້ອງເອີຍ ຢູ່ອາກາດຮ້ອນບໍ່ໄດ້. ໝາກໄມ້ເມືອງລາວ ມັນມີແຕ່ຂອງຕ່າງປະເທດເນາະ ບໍ່ແມ່ນຂອງບ້ານເຮົາຈັກຢ່າງ. ຂາຍໝາກໄມ້ນຳເຂົ້າ ເຈ້ເພິ່ນຊິຂາຍໝາກໄມ້ນຳເຂົ້າເນາະ. ໝາກກ້ຽງພີ່ນ້ອງ ໝາກກ້ຽງ ມາສຸດກ່ອນນີ້ໂລໜຶ່ງ 150 ພຸ້ນໃດ໋ພີ່ນ້ອງ ຕອນນີ້ນະ. ບໍ່ຮູ້ວ່າຊຸດນີ້ຊິໂລຫຼາຍປານໃດ ເພາະວ່າສາວສູນກໍຍັງບໍ່ໄດ້ຖາມເພິ່ນ. ເບິ່ງຊິໂທຖາມລາວ. ຫວານໆເດ້ພີ່ນ້ອງ ຫວານ ບໍ່ໄດ້ມີສົ້ມເລີຍ. ຫວານເລີຍຈ້າ. ໂອ້ຍ ໂອເຄແຫຼະ ມັນໂອເຄແລ້ວ. ຂອບໃຈພີ່ນ້ອງສູ່ຜູ້ສູ່ຄົນເດີ ທີ່ເຂົ້າມາເບິ່ງຄລິບສາວສູນ. ສະຕໍເບີຣີກໍມີເດ້ພີ່ນ້ອງ. ນີ້ ເຮົາລຽນແລ້ວ ແຕ່ເຮົາບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ສະຕໍເບີຣີ ນີ້ກໍໝາກແອັບເປິ້ນ ເອັນວີ ຄືວ່າໄຊ 3 ນີ້ແຫຼະ ເພິ່ນເວົ້າວ່າໄຊ 3 ໜ່ວຍລະ 100 ພຸ້ນເດ້ພີ່ນ້ອງເອີຍ. ໄມ່ໃຊ່ຖືກໆເລີຍນະ. ອັນນີ້ກໍຊິເປັນຕູ້ນ້ຳເນາະ ນ້ຳ ມື້ໜ້າຊິຣີວິວອັນນະ ແຊລມອນໃຫ້ພີ່ນ້ອງເບິ່ງ. ຜ່າປາແຊລມອນຈັ່ງຊີ້ ເອົາມາໃຫ້ເບິ່ງ. ໂຕນີ້ອາໂວຄາໂດພີ່ນ້ອງ ອາໂວຄາໂດ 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 ອາໂວຄາໂດນະຈ້າ. ເຫັນເຕັມໆເນາະ ມັນຈະໄດ້ສວຍໆເລີຍ. ຫວານ ຫວານພີ່ນ້ອງ ຫວານສຸດໆເລີຍ. ມັນໜັກແພງນີ້ແຫຼ້ວ ແພງເກີນ. ແຕ່ກໍຄຸ້ມຄ່າເດ້ພີ່ນ້ອງເອີຍ ມັນຫວານ ມັນຫອມ ສົມລາຄາມັນຢູ່. ງາມບໍ່ພີ່ນ້ອງ? ນີ້ຄືໝາກພ້າວ ໝາກພ້າວນ້ຳຫອມພີ່ນ້ອງ ໜ່ວຍໜຶ່ງ50 ບາດ. ນີ້ ໝາກພ້າວນ້ຳຫອມຈ້າ 50 ບາດຈ້າ. ມື້ນີ້ບໍ່ໄດ້ອອກຮ້ານເຄື່ອງໄຟພີ່ນ້ອງ ຢູ່ຮ້ານຂາຍໝາກໄມ້. ຮ້ານເຄື່ອງໝາກໄມ້ຈ້າ ບໍ່ໄດ້ອອກໄປຮ້ານເຄື່ອງໃຊ້ມື້ນີ້ຈ້າ. ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍແລ້ວຈ້າ ສຳເລັດແລ້ວພີ່ນ້ອງ. ນີ້ກໍຄືໝາກໄມ້ຂອງເຮົາທີ່ເຮົາລຽນເນາະ. ນີ້ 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 ນີ້ຈ້າ ນີ້ຈ້າ. ແລ້ວກໍຊິເປັນຕູ້ເຢນລີ. ນ້ຳ ນີ້ນະ ຕົວນີ້ເປັນໝາກອັນນະ ໝາກກະທັນ ໝາກກະທັນຊັອກໂກແລັດ ແຕ່ບໍ່ທັນເນື້ອ ມັນເນື້ອຊັອກໂກແລັດບໍ່ທັນໄດ້ຫຼາຍປານໃດນີ້. ນີ້ເປັນເນື້ອຊັອກໂກແລັດ ມັນຊິເປັນສີແບບນີ້ນີ້ ສີແບບນີ້. ຖ້າມີແຕ່ສູນບໍ່ຮູ້ ສູນວ່າມັນເນົ່າ. ບໍ່ຮູ້ເດ້ເນາະ ແນວບໍ່ເຄີຍຂາຍຈັກເທື່ອ. ນີ້ ຫອມ ສະຕໍເບີຣີໜ່ວຍບັກໃຫຍ່. ນີ້ ບັກໃຫຍ່ ບັກໃຫຍ່ເລີຍ. ກໍຊິປະມານນີ້ພີ່ນ້ອງ ວຽກແຕ່ລະມື້. ມື້ໜ້າສະໄລຊີ້ນຊິຖ່າຍໃຫ້ພີ່ນ້ອງເບິ່ງເດີ. ຢ່າຟ້າວເບື່ອກັນເດີພີ່ນ້ອງ ຕິດຕາມກັນໄປດົນໆ. ຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງເອີຍ. ສຳເລັດແລ້ວພີ່ນ້ອງ. ເບິ່ງເນື້ອທາງໃນມັນພີ່ນ້ອງ ນີ້ ແດງຄັກໆ ຫອມ ຫອມຈ້າ ຫອມຈ້າ. ໝົດເລີຍເນາະພີ່ນ້ອງ ຝາກບັນຍາກາດໄວ້ສ່ຳນີ້ເດີພີ່ນ້ອງ ພໍ້ກັນໃໝ່ຄລິບໜ້າເດີ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມແດ່ເດີ. ຜິດພາດປະການໃດກໍຂໍໂທດຂໍອະໄພເນາະ. ມື້ໜ້າຈັ່ງຊິມາຖ່າຍໃຫ້ອີກເນາະ ມາຖ່າຍໃຫ້ເບິ່ງວ່າຊິ ສາວຊູນຊິພາເຮັດຫຍັງເນາະ. ມື້ນີ້ກໍຝາກບັນຍາກາດໄວ້ສ່ຳນີ້ເດີພີ່ນ້ອງ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງ ສະບາຍດີ.